ກ່ອນວ່າ. ເອົາກັນຊະ. ໂດຍ ມື້ນີ້ກະຮູ້ສຶກດີໃຈເນາະ ເພາະວ່າເຂົາເຈົ້າໄດ້ໃຫ້ໂອກາດເຮົາມາຮ່ວມງານເດີນແບບແຟຊັ່ນໂຊຂອງ ZTV ໃນມື້ນີ້ ກໍຮູ້ສຶກແບບຕື່ນເຕັ້ນ ແລ້ວກໍໄດ້ຫວນຄືນບັນຍາກາດທີ່ແບບເຮົາຂຶ້ນເວທີ ຂຶ້ນຣັນເວຊີ້ນະ ກໍຮູ້ສຶກແບບມັນກໍຕື່ນເຕັ້ນເນາະ. ເຮົາຂຶ້ນຫຼາຍໆເວທີແລ້ວ ແຕ່ວ່າມາຮອດເວທີແບບນີ້ເນາະ ການເດີນແບບຫຍັງຕ່າງ ມັນຍັງຮູ້ສຶກຕື່ນເຕັ້ນຄືເກົ່າ ແຕ່ວ່າກໍຂອບໃຈທາງແບຣນທີ່ໃຫ້ໂອກາດເຮົາໃນມື້ນີ້. ໂດຍ ມື້ນີ້ກໍຮູ້ສຶກມ່ວນ ແລ້ວກໍຍັງຕື່ນເຕັ້ນຄືເກົ່າ ເພາະວ່າເປັນມື້ທີ່ວ່າເຮົາຈະຫ່າງຫາຍໄປດົນເນາະ ຈາກການເດີນແບບ ແລ້ວກໍທີ່ເຮົາເຄີຍໄປປະກວດຢູ່ຕ່າງປະເທດມາແລ້ວບໍ່ ຫຼືວ່າຫຍັງບໍ່ ກໍຍັງຕື່ນເຕັ້ນ ແລ້ວກໍມ່ວນ ແລ້ວກໍຮູ້ສຶກຂອບໃຈ ແລ້ວກໍຍິນດີທີ່ໄດ້ມາຮ່ວມງານນີ້ຄືເກົ່າ. ແລ້ວກໍຮູ້ສຶກຕື່ນເຕັ້ນເນາະ ເພາະວ່າປີນີ້ກໍເປັນປີທີສອງທີ່ Z Fashion ໄດ້ຈັດແຟຊັ່ນໂຊເນາະ. ປີກາຍນີ້ກໍໄດ້ເດີນແລ້ວ ປີນີ້ກໍໄດ້ເດີນອີກ ຮູ້ສຶກວ່າເປັນກຽດທີ່ເພິ່ນໄດ້ຮັບເຊີນມາເດີນອີກຄັ້ງໜຶ່ງ. ກໍຂໍຂອບໃຈທາງແບຣນຫຼາຍໆທີ່ຮັບເຊີນພວກເຮົາມາໃນເດີນໃນປີນີ້. ຜົນງານບໍ? ໂດຍ ຊຶ່ງຕອນນີ້ກະອອດເອງກະແບບປະກວດມາໄດ້ປະມານ 2-3 ປີແລ້ວເນາະ ກໍຄ່ອນຂ້າງວ່າດົນ ເປັນລຸ້ນອ້າຍແລ້ວ. ແລ້ວກໍຕອນນີ້ຫັ້ນຜົນງານກໍຄືວ່າຢາກຝາກຮ້ານຕົວເອງເນາະ. ປັດຈຸບັນນີ້ເຮັດທຸລະກິດສ່ວນຕົວ ແລ້ວກໍເປັນການເປີດຮ້ານເສື້ອຜ້າ ເປັນແບຣນທີ່ເອົາມາຈາກຫວຽດນາມ. ກໍຢາກໃຫ້ທຸກຄົນແບບຊັບພອດ ຢາກໃຫ້ທຸກຄົນແບບວ່າສົ່ງເສີມ ຫຼືວ່າແບບເຂົ້າມາອຸດໜູນອ້າຍອອດຫຼາຍໆເດີ. ສ່ວນຫຼາຍກໍແມ່ນທາງການເດີນແບບແຟຊັ່ນໂຊສ່ວນຫຼາຍເນາະ ຕິດຕາມທາງເຟສບຸກ ຫຼືວ່າອິນສະຕາແກຣມກໍໄດ້ ເພາະວ່າທຸກຢ່າງຈະອັບລົງໂຊຊຽວເບິດເລີຍ. ໂດຍຕອນນີ້ກໍຍັງຖືກແຕ່ງຕັ້ງ ດຳລົງຕຳແໜ່ງຢູ່ເນາະ ວ່າເດືອນ 6 ນີ້ກໍເປັນການເດີນທາງໄປປະກວດຢູ່ທີ່ຫົວຫີນ ປະເທດໄທ ໜ້າຈະປະມານກາງເດືອນ 6. ໂດຍ ຝາກຕິດຕາມໄປເດີ. ອັນນີ້ກໍບໍ່ຢາກສະປອຍປານໃດເນາະ ແຕ່ກໍຂໍເວົ້າໜ້ອຍໜຶ່ງ ບາງທີກໍອາດຈະມີໂປຣເຈັກກ່ຽວກັບພວກຊີຣີ ໂອ້ ພວກສະແດງໜັງຫຍັງພວກນີ້. ໂດຍ ແຕ່ບໍ່ຢາກສະປອຍຫຼາຍ ໃຫ້ຖ້າຕິດຕາມ. ຄັນມີແບບວ່າຕົວລະຄອນແນວວ່າເລີຍ ບອກເລີຍ. ກໍເປັນພໍ່ເນາະ. ຊຶ່ງອ້າຍອອດເອງເນາະ ກັບອາລັນ ແລ້ວກະສຸກິ ກັບຜ່ານການປະກວດຂອງກອງປະກວດມິສເຕີຢູນິເວີສລາວ ແຕ່ລະປີແຕກຕ່າງກັນເນາະ. ແລ້ວກະຢາກໃຫ້ແບບເຊີນຊວນທຸກຄົນເນາະ ຄັນເຮົາກ້າທີ່ຈະອອກມາຈາກຄອມຟອດໂຊນຂອງເຮົາ ຫຼືວ່າກ້າເຮັດສິ່ງທີ່ແບບມັນແຕກຕ່າງ ຫຼືວ່າກ້າທ້າທາຍຕົວເອງນະ ແລ້ວໂອກາດຈະຢູ່ຂ້າງໜ້າ ລໍຄອຍເຮົາແນ່ນອນເນາະທຸກຄົນ ຄືສາມຄົນນັ້ນແຫຼະເນາະ. ສຳລັບຄົນທີ່ມີຄວາມມັກໃນວົງການບັນເທີງ ແລ້ວກະວົງການນາງແບບ ແຟຊັ່ນ ອີ່ຫຍັງຕ່າງໆ ກະຖ້າຜູ້ໃດມີຄວາມມັກ ແລ້ວກະຄວາມຝັນທີ່ຢາກເປັນແທ້ໆເນາະ ກະໃຫ້ທຸກຄົນມາສະໝັກມິສເຕີຢູນິເວີສລາວ 2026 ແລ້ວກະກຽມຄວາມພ້ອມ ກະໃຫ້ສຸກິແນະນຳ ກະກຽມຫຸ່ນ ແລ້ວກະພວກພາສາ ເພາະວ່າເຮົາຈະໄດ້ມີການ ຖ້າຊະນະຢູ່ປະເທດລາວ ກະອາດຈະໄດ້ໄປປະກວດຕໍ່ຢູ່ຕ່າງປະເທດ ກະຈະເນັ້ນພວກພາສາ ແລ້ວກະຫຸ່ນ ແລ້ວກະພວກແອັກທີບບໍ່ ແມ່ນຫຍັງຫຼາຍໆຢ່າງເນາະ ໃຫ້ຄົນກຽມມາປະໄວ້ ແລ້ວກະຖ້າຜູ້ໃດສົນໃຈ ແລ້ວກະສາມາດສະໝັກມາທາງເພຈໄດ້ເລີຍ. ໂດຍ